ຂ້ອຍກໍເລີຍອອກມາຍ່າງເນາະ ມາຍ່າງຢູ່ຂົວຊາກະພີ. ພີ່ນ້ອງເຫັນຂົວບໍ່? ຂົວຊາກະພີບໍ່? ນັ້ນເດ້ ລົດແລ່ນຢູ່. ອັນນີ້ມັນທາງຍ່າງຂອງເພິ່ນ ທາງນີ້ຊິຍ່າງໄປຊອດພຸ້ນເດີ ຮອດເມືອງຄາເວີ ເມືອງຈັສກາ ແຈຮັນສັນພຸ້ນເດີພີ່ນ້ອງ ຍ່າງເດີ. ມື້ໜ້າຂ້ອຍຊິຍ່າງມາແຕ່ບ້ານຂ້ອຍມາຍ່າງ ເພາະວ່າຂ້ອຍມາເບິ່ງວ່າເພິ່ນຊິຍ່າງມາຮອດໃສຫັ້ນນະ. ເຫັນບໍ່ພີ່ນ້ອງ? ອາກາດດີໆ ນີ້ ນີ້ມັນທາງເຂົ້າທາງຍ່າງໄປ ທາງຍ່າງນີ້ກໍຊິຍ່າງໄປຮອດພຸ້ນເດີພີ່ນ້ອງ ໄປຮອດເມືອງຊາກະພີພຸ້ນ ໄປຮອດເມືອງແຈຮັນສັນເນາະ ແຈຮັນສັນ ແລ້ວກໍຊິເຂົ້າໄປຈັສກາ ແລ້ວກໍຊິໄປຮອດເມືອງຄາເວີ. ທາງນີ້ກໍຊິຍ່າງອອກໄປຈົນຮອດວາເລແຟພຸ້ນໃດ໋ພີ່ນ້ອງ. ເຫັນບໍ່? ທາງຍ່າງ ຂ້ອຍມາຍ່າງມື້ນີ້ ຂ້ອຍຍ່າງມາແລ້ວ ໃຊ້ເວລາຢູ່ປະມານ 1 ຊົ່ວໂມງແຫຼະ ຍ່າງມານີ້. ປາກົດວ່າຮູ້ສຶກວ່າເຢັນຫຼາຍ. ອັນນັ້ນແມ່ນຊິແມ່ນບ່ອນເຂົາເຈົ້າມາຮຽນຍິງຫັ້ນນະ ເວລາເຂົາເຈົ້າຊິອອກໄປຍິງສັດ ຫຼືວ່າຮອດຍາມ hunting season ນະ ເຂົາເຈົ້າຊິອອກໄປຍິງ ແລ້ວເຂົາເຈົ້າຊິມາແອບຍິງເປົ້າ ຍິງເປົ້າຢູ່ນີ້ ເຫັນບໍ່ພີ່ນ້ອງ? ໝ່ອງເພິ່ນແອບຍິງເປົ້າ ກໍຄິດວ່າຊິມີທາງລົງຢູ່ນີ້ ແຕ່ວ່າທາງລົງນັ້ນອາດຊິມາທາງລົງມາແຕ່ຟາກເບື້ອງນັ້ນເນາະ ເຫັນຂົວຢູ່ຫັ້ນຢູ່. ແມ່ນແລ້ວ ຊິແມ່ນນີ້ທາງທີ່ວ່າເພິ່ນລົງມາ ທາງທີ່ມາ ເພິ່ນຊິເຂົ້າມາຮຽນຍິງເປົ້ານີ້ນະເນາະພີ່ນ້ອງ. ຂ້ອຍໄດ້ຍິນຕັ້ງແຕ່ລູກຊາຍຂ້ອຍວ່າ ຢູ່ຂ້າງຂົວຊາກະພີຫັ້ນແຫຼະ ໝ່ອງເພິ່ນຍິງເປົ້າວ່າຊັ້ນ ເພິ່ນແອບຍິງເປົ້າ. Yeah, when the hunting, when they come to training, practice for hunting, they come to this park, this area. And they, you see that? They have a park around and under there, and they come to practice before they go hunting. ເຫັນບໍ່ຂົວພີ່ນ້ອງ? Yeah. ໃນທາງນີ້ແມ່ນທາງເຂົ້າຂົວ ທີ່ວ່າໄປຊອດຊາກະພີເນາະ ເປັນຂົວເກົ່າພີ່ນ້ອງ ແຕ່ກີ້ກໍເປັນຂົວເກົ່າ ຂົວເກົ່າທີ່ວ່າເຮົາຂີ່ໄປຂີ່ມາ ບັດນີ້ມັນເພ ມັນເພ ເພິ່ນກໍເລີຍສ້າງຂົວໃໝ່ຂຶ້ນມາ 101 ຫັ້ນນະ. ອັນນີ້ເປັນຂົວເກົ່າເນາະ ແລ້ວກໍເພິ່ນສ້າງຂົວໃໝ່ຂຶ້ນມານີ້ ແລ້ວເພິ່ນໃຫ້ຄົນຍ່າງ ພີ່ນ້ອງ. ເຮົາຊິຍ່າງໄປເບິ່ງ ແລ້ວເພິ່ນໃຫ້ຄົນຍ່າງ ແລ້ວກໍພາກນັ້ນແມ່ນ ໝ່ອງນັ້ນແມ່ນໝ່ອງເຂົາເຈົ້າມາຍິງເນາະ ມາແອບຍິງຫັ້ນນະ. ໂອ້ຍ ເຢັນເດີພີ່ນ້ອງ ເຢັນແຫຼະຂ້ອຍ ເຢັນຫຼາຍແລ້ວ ຊິໄດ້ກັບມາຄືນບາດນີ້ ກັບມາຂົວ ໝ່ອງຂົວເກົ່ານີ້ແຫຼະ. ອັນນີ້ເປັນຂົວທີ່ວ່າເປັນປະຫວັດສາດເນາະ ເພິ່ນບໍ່ມ້າງບໍ່ພັງເດ້ພີ່ນ້ອງ ເພິ່ນໄດ້ຂົວໃໝ່ແລ້ວເພິ່ນກໍຍັງເກັບໄວ້ ເກັບໄວ້. ອັນນີ້ແມ່ນທາງລົງ ພີ່ນ້ອງ ເຫັນບໍ່ ເພິ່ນຍ່າງມາ ແລ້ວກໍຊິມີທາງລົງນີ້ ທາງລົງນີ້ ແລ້ວກໍທາງລົງ ແລ້ວກໍໄປໝ່ອງພາກທີ່ວ່າເພິ່ນໄປແອບຍິງຫັ້ນນະ ເຫັນບໍ່ພີ່ນ້ອງ? ເຫັນບໍ່ ພາກທີ່ເພິ່ນລົງໄປແອບຍິງຢູ່ຫັ້ນ? ໂອເຄ ຂ້ອຍກໍຊິຍ່າງກັບຄືນແຫຼະເນາະ ເຢັນຫຼາຍແລ້ວ ເຢັນຫຼາຍແລ້ວພີ່ນ້ອງ ຍ່າງກັບຄືນ ເບິ່ງດູວ່າ ຂ້ອຍຍ່າງມາເບື້ອງນີ້ ເຫັນບໍ່ພີ່ນ້ອງ? ທີ່ຍ່າງມາຄືນມາເບື້ອງນີ້ ເຫັນບໍ່? ໝ່ອງທາງລົງເພິ່ນ ທາງລົງເພິ່ນຊິໄປຮຽນຍິງ. ແມ່ນແລ້ວ ຂ້ອຍເຫັນຫົນທາງມາແຕ່ພຸ້ນ ຂ້ອຍລະວ່າ ເອົ້າ ເພິ່ນໄປລົງທາງໃດນີ້ວະ? ເຫັນທາງລົງເດີພີ່ນ້ອງ ມື້ໜ້າຊິພາມາທາງລົງໄປເບິ່ງ ເພາະວ່າຂ້ອຍລົງໄປຜູ້ດຽວຂ້ອຍຢ້ານ ໃຫ້ມີຄົນຢູ່ຫັ້ນ ຍິງຢູ່ຫັ້ນກ່ອນ ແລ້ວຂ້ອຍຈັ່ງຊິລົງໄປຖ່າຍເອົາພາກໂຕນັ້ນ. ມັນຍັງໜາວເດ້ ເຂົາເຈົ້າຍັງບໍ່ທັນໄດ້ມາແອບຍິງເດ້ພີ່ນ້ອງ. ຍັງໜາວຢູ່ຫັ້ນນະ. ພີ່ນ້ອງເອີຍ ງາມ ງາມ ງາມຂະໜາດເລີຍ. ບັດຮ້ອນໆ ຈັກໜ່ອຍຂ້ອຍຊິຍ່າງມາແຕ່ບ້ານຂ້ອຍ ແລະຊິມາຮອດພີ້ເດີພີ່ນ້ອງເດີ. ມາເບິ່ງນຳກັນເດີ ວ່າຄວາມງາມຂອງເມືອງຊາກະພີນີ້ນະເປັນແນວໃດ. ໂອ້ຍ ງາມຂະໜາດເລີຍ. ຂ້ອຍຢາກມາເບິ່ງກາງຄືນເດ້ ເວລາເພິ່ນໄຕ້ໄຟນີ້ຄືຊິງາມກວ່ານີ້ເນາະ. ເຫັນບໍ່? ເຫັນບໍ່? ນ້ຳຫັ້ນເດ້ ນ້ຳນະໄຫຼ ໄຫຼແລ້ວ ນ້ຳເປື່ອຍແລ້ວພີ່ນ້ອງ ໄຫຼເປື່ອຍແລ້ວ ງາມໆ. ຫົນທາງບ້ານເພິ່ນນີ້ ເຫັນບໍ່? ເຫັນບໍ່? ຕຶກລາງຕຶກຫຍັງກໍມີ. ດຽວນີ້ເຂົາເຈົ້າປຸກໃໝ່ຫັ້ນນະ ງາມ. ນີ້ມັນຊິ ທາງນີ້ຊິເຂົ້າມາຕັ້ງແຕ່ໝ່ອງຕຶກນັ້ນ ຫຼັງຕຶກນັ້ນຫັ້ນ ມີຫົນທາງເຂົ້າມາ ແລ້ວກໍຊິຍ່າງມານີ້ ມານີ້. ອັນນັ້ນແມ່ນຂົວໃໝ່ພີ່ນ້ອງ ອັນນີ້ແມ່ນຂົວເກົ່າເພິ່ນເອົາໄວ້ ເພິ່ນບໍ່ມ້າງຖິ້ມໃດ. ແຕ່ກີ້ມັນເປັນຂົວເກົ່າ ແລ້ວເພິ່ນກໍເອົາມາແປງ ເອົາເຫຼັກອັນນີ້ ພະນັກນີ້ມາໃສ່ ເຫຼັກນີ້ມາໃສ່ ແລ້ວກໍແປງງາມ. ແລະເວລາມີບຸນມີຫຍັງ ເຂົາເຈົ້າກໍຊິມາສະຫຼອງຢູ່ນີ້ຫັ້ນນະ ບຸນບ້ານເຂົາເຈົ້າພີ່ນ້ອງ. ໂດຍສະເພາະແມ່ນພວກຮັນຕິງ ເຂົາເຈົ້າຊິມາຮຽນຍິງເປົ້າຢູ່ຫັ້ນ. ງາມບໍ່ພີ່ນ້ອງ? ນ້ຳກໍງາມໆເນາະ. ໂອ້ຍ ຄົນທີ່ວ່າມາຖ່າຍນີ້ ຄັນບໍ່ມີແດດນີ້ນະພີ່ນ້ອງ ປາກຂ້ອຍຄືຊິເວົ້າບໍ່ເປັນແລ້ວ. ເຢັນໆ ເຢັນເດີ. ມາຮອດໝ່ອງນີ້ລະຢາກມີລົມຈັກໜ່ອຍພີ່ນ້ອງ. ໂອເຄ ມາຮອດນີ້ແລ້ວກໍຊິເທົ່ານັ້ນແຫຼະເນາະ. ງາມບໍ່? ງາມບໍ່? ມາເດີ ມາເດີ.